ວັນທີ 22 ພຶດສະພາ 2026 ນີ້ ເພື່ອເປັນການສ້າງຂະບວນການຮັບຕ້ອນເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ຄົບຮອບ 46 ປີ, ວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ ຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດ ຄົບຮອບ 27 ປີ ທີ່ຈະມາເຖິງໃນມໍ່ໆນີ້. ແຂວງອັດຕະປືໄດ້ຈັດຕັ້ງຂະບວນການອອກເຮັດງານລວມເພື່ອອະນາໄມສິ່ງແວດລ້ອມ, ປັບປຸງພູມິທັດ ແລະ ສ້າງຈິດສຳນຶກໃຫ້ພະນັກງານລັດຖະກອນ, ນັກຮຽນຮູ້, ປັນຍາຊົນ ແລະ ປະຊາຊົນບັນດາເຜົ່າທົ່ວແຂວງອັດຕະປື ໃຫ້ເຫັນຄວາມສຳຄັນຂອງການອະນຸລັກປ່າໄມ້ ແລະ ສິ່ງແວດລ້ອມ. ຂະບວນການດັ່ງກ່າວມີບັນດາພະນັກງານລັດຖະກອນ, ກຳລັງປ້ອງກັນຄວາມສະຫງົບ, ຊາວໜຸ່ມ, ນັກຮຽນ ແລະ ປະຊາຊົນເຂົ້າຮ່ວມຢ່າງຄຶກຄື້ນ, ໂດຍໄດ້ຮ່ວມກັນອະນາໄມຖະໜົນຫົນທາງ, ເກັບກວາດຂີ້ເຫຍື້ອ, ປັບປຸງສວນສາທາລະນະໃຫ້ມີຄວາມສະອາດ ແລະ ສວຍງາມ. ການຈັດກິດຈະກຳໃນຄັ້ງນີ້ເປັນການປຸກລະດົມໃຫ້ທຸກພາກສ່ວນຫັນມາໃສ່ໃຈການຮັກສາຊັບພະຍາກອນທຳມະຊາດ, ການນຳໃຊ້ຊັບພະຍາກອນຢ່າງຄຸ້ມຄ່າ ແລະ ການຫຼຸດຜ່ອນມົນລະພິດ ເພື່ອຮ່ວມກັນສ້າງສິ່ງແວດລ້ອມທີ່ດີ ແລະ ຍືນຍົງໃຫ້ແກ່ສັງຄົມ. ພ້ອມນີ້, ຄະນະນຳແຂວງຍັງໄດ້ເນັ້ນໃຫ້ບັນດາພາກສ່ວນສືບຕໍ່ສ້າງຂະບວນການອະນຸລັກສີຂຽວ, ຂະຫຍາຍພື້ນທີ່ປູກປ່າ ແລະ ຮ່ວມກັນດູແລຮັກສາສິ່ງແວດລ້ອມໃຫ້ເປັນໜ້າທີ່ຂອງທຸກຄົນ ເພື່ອສ້າງແຂວງອັດຕະປືໃຫ້ມີຄວາມຂຽວງາມ ແລະ ພັດທະນາຢ່າງຍືນຍົງ. ເຊິ່ງການອອກເຮັດງານລວມເທື່ອນີ້ມີສອງຈຸດ, ຈຸດທີ 1 ເລີ່ມແຕ່ວົງວຽນອ້ອມຫໍປະຊຸມໃຫຍ່ຫາໜ້າຮ້ານແຊບອັດຕະປື, ຈຸດທີ 2 ເລີ່ມແຕ່ວົງວຽນອ້ອມອະນຸສາວະລີຫາໜ້າຮ້ານແຊບອັດຕະປື.